ສະບາຍດີ FC ທຸກຄົນ. ມື້ນີ້ບ່າວສົມບູນຢູ່ທີ່ບ້ານທ່າແດງເດີທ່ານຜູ້ຊົມ. ບ້ານທ່າແດງເປັນບ້ານນ້ອຍໆດອກ ບໍ່ຫຼາຍຄອບຄົວທ່ານຜູ້ຊົມ. ມີພຽງແຕ່ຊິປະມານເຈັດແປດຄອບຄົວນີ້ແຫຼະນີ້ທ່ານຜູ້ຊົມ. ຫຼັງທີສອງ ຫຼັງທີສາມ ທີສີ່ ທີຫ້າ ທັງນັ້ນ ປະມານເຈັດຫຼືແປດຄອບຄົວນີ້ແຫຼະ. ບ້ານນີ້ເປັນບ້ານທີ່ມີວິວງາມ ແລະກະອາກາດດີ ເປັນອີກບ້ານໜຶ່ງ ແປະຢູ່ແຄມໜ້າຜາເລີຍທ່ານຜູ້ຊົມ ເຫັນບໍ່? ທາງນີ້ຈະເປັນເຫວນະທ່ານຜູ້ຊົມ ຈະເປັນເຫວ ແລ້ວກະລົງມາຈາກເຫວກະມີບ້ານປະຊາຊົນເລີຍ. ອັນນີ້ ບ້ານນີ້ກະຈັດອັນດັບຢູ່ໃນປະເພດວ່າສັດລ້ຽງນີ້ຫຼາຍເດ້ທ່ານຜູ້ຊົມ. ອັນນີ້ ສັດລ້ຽງ ເຂົາເຈົ້າກຳລັງມາຕັ້ງແຕ່ລ້ຽງຄວາຍ. ໂອ້ ສັງເກດເບິ່ງງົວຄວາຍເຂົາເຈົ້າ ເປັນບ້ານນ້ອຍໆ ແຕ່ວ່າງົວ ລວມທັງງົວທັງຄວາຍນີ້ ໄດ້ປະມານ ຊິປະມານ 100 ກວ່າໂຕທ່ານຜູ້ຊົມ. ແລ້ວເຮົາມາຄິດໄລ່ເບິ່ງວ່າ ອັນເຈັດຄອບຄົວນີ້ນະ ແລະສັດລ້ຽງ 100 ກວ່າໂຕ ແລ້ວມັນຈະຖືກຄອບຄົວໜຶ່ງຈັກໂຕນະທ່ານຜູ້ຊົມ ກະລອງຄິດໄລ່ເບິ່ງເອົາເນາະ. ບ້ານທ່າແດງ ເປັນບ້ານທີ່ມີວິວງາມ ອາກາດດີ ເປັນບ້ານນ້ອຍໆ ແຕ່ອາກາດດີເດ້ທ່ານຜູ້ຊົມເດ້ ບ້ານທ່າແດງເດີ. ຈັດຢູ່ໃນອັນດັບ ຄັນຊິວ່າເປັນບ້ານເສດຖີຂອງຊົນນະບົດກະແມ່ນເດ້. ສັງເກດເບິ່ງຄວາຍເບິ່ງງົວນີ້ທ່ານຜູ້ຊົມ ຫຼາຍແທ້ໆນີ້ ຕາສະອອນ. ປາໂທ້ ທ່ານຜູ້ຊົມເອີຍ ຫຼາຍອີ່ຫຼີ ທັງງົວທັງຄວາຍ. ເຂົາເຈົ້າກໍກຳລັງມາແຕ່ລ້ຽງອັນນີ້ເດ້ ທ່ານຜູ້ຊົມສັງເກດເບິ່ງ ຫຼາຍອີ່ຫຼີ ທັງງົວທັງຄວາຍ. ຄວາຍກໍມີແຕ່ໂຕຕຸ້ຍໆ ພີໆ ໂຕງາມໆ. ໂອ້ ໂອ້ ຫຼາຍອີ່ຫຼີທ່ານຜູ້ຊົມ. ເດັກນ້ອຍດອກລ້ຽງ ເປັນລູກຫຼານເຂົາເຈົ້າແຫຼະ ມາແຕ່ລ້ຽງງົວລ້ຽງຄວາຍ. ສະອອນແຕ່ວ່າມັນຫຼາຍນີ້ແຫຼະທ່ານຜູ້ຊົມ. ງົວຄວາຍເຂົາເຈົ້າຫຼາຍອີ່ຫຼີ. ນີ້ ເປັນໝູ່ບ້ານທີ່ມີວິວທີ່ສວຍ ແລ້ວກໍມີງົວມີຄວາຍຫຼາຍເປັນພິເສດ. ຊ່ວງນີ້ຈະເຂົ້າສູ່ໜ້າໜາວແລ້ວທ່ານຜູ້ຊົມ ແຕ່ວ່າໜາວກັບຝົນຈະສັບປ່ຽນກັນເປັນບາງມື້. ບາງມື້ກໍຝົນຕົກ ບາງມື້ໃດຝົນທີ່ວ່າບໍ່ຕົກ ກໍມີລົມພັດມາແຮງ ແລ້ວກໍລົມເຢັນໆ ຈະເຂົ້າລະດູໜາວແລ້ວ. ແຕ່ວ່າຖ້າວິດຝົນປຶດນີ້ ມັນຕ້ອງເຂົ້າລະດູໜາວເລີຍເຂດນີ້. ລະດູໜາວກໍແກ່ຍາວຈົນຮອດເດືອນ 3 ຈະເຂົ້າປີໃໝ່ພຸ້ນນະທ່ານຜູ້ຊົມ. ເຂດນີ້ນະ ອາກາດໜາວກໍໜາວແກ່ຍາວດົນ ລະດູຝົນກໍແກ່ຍາວດົນ. ອາກາດຮ້ອນນະ ເຂດນີ້ມີພຽງແຕ່ເດືອນປາຍເທົ່ານັ້ນນະ ມີແຕ່ເດືອນປະມານກາງເດືອນເມສາຫາເດືອນພຶດສະພານີ້ແຫຼະ ປະມານນີ້ແຫຼະທ່ານຜູ້ຊົມ. ຈາກວິດເດືອນພຶດສະພາໄປກະຈະມີແຕ່ໜ້າຝົນ ວິດຝົນແລ້ວກໍໜາວເລີຍນະ ເຂດນີ້ນະ. ເຂດນີ້ເຂົາເຈົ້າລ້ຽງຄວາຍນະ ບໍ່ສູ້ລ້ຽງຄຳດອກ ປະມານສ່ຳນີ້ລະ 16 ນາລິກາກໍໄລ່ເຂົ້າຄອກເຂົ້າແລງແລ້ວເດ້. ສ່ວນວ່າລະບົບຈັດສັນນີ້ນະທ່ານຜູ້ຊົມ ລະບົບວ່າຄອກງົວຄວາຍນີ້ ເຂົາເຈົ້າຈະບໍ່ຜູກຢູ່ກ້ອງຕາລ່າງເຮືອນຄືບ້ານອື່ນເດ້ ເຂົາເຈົ້າຈະໄປຜູກຢູ່ແຄມປ່າ ເພື່ອບໍ່ໃຫ້ມັນມີກິ່ນນະທ່ານຜູ້ຊົມ. ແຕ່ວ່າລະບົບບ້ານນີ້ເຂົາເຈົ້າຈັດສັນດີເດ້ ເຫັນບໍ່? ເຂົາເຈົ້າໄລ່ກາຍມາເລີຍມາທາງບ້ານໜ້ອຍໜຶ່ງ ໄປທາງໜ້າ ແລ້ວມັນຈະມີປ່າ ເຂົາເຈົ້າກໍໄປຜູກໄວ້ນະທ່ານຜູ້ຊົມ. ເປັນເຂດນີ້ແຫຼະ ເຂົ້າໄປນີ້ໜ້ອຍໜຶ່ງ ເຂົາເຈົ້າກໍໄລ່ເຂົ້າຄອກມັນ ເຂົາເຈົ້າບໍ່ໄດ້ເອົາໄປຜູກເຮືອນງົວຄວາຍ. ແຕ່ວ່າມັນບໍ່ເສຍດອກນະທ່ານຜູ້ຊົມ ເລື່ອງວ່າງົວຄວາຍຊິເສຍນະ ບໍ່ເສຍ. ະອຸ້ຍລະເຖື່ອ ອັນນັ້ນ ສະອຸ້ຍ. ໂອ້ ຫຼາຍອີ່ຫຼີຄວາຍໂຕນີ້ ທັງຄວາຍທັງງົວ. ມື້ນີ້ເປັນມື້ພັກຮຽນເດ້ທ່ານຜູ້ຊົມ ກະເດັກນ້ອຍກະເລີຍໄປລ້ຽງງົວລ້ຽງຄວາຍ. ໂອ້ ໄດ້ຫຍັງອັນນັ້ນ? ເຈະບໍ່? ຮະ? ເຈະ ຄືເຈິງນີ້ ເຈະ ອັນເສຍນະ ເຈະເສຍນະ ເຈິມເສຍບໍ່? ເຈະ ເຈະບໍ່ ເຈິມ ເຈິມນະ. ມາເບິ່ງ ມາເບິ່ງດູ. ຢາກຖາມຊື້ອັນນີ້ນຳເຂົາເຈົ້າ ເດັກນ້ອຍ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ ບ່າວທູນກໍຝາກໄວ້ເທົ່ານີ້ກ່ອນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ຖ້າວ່າທ່ານຜູ້ຊົມຢາກເບິ່ງວິຖີຊົນນະບົດ ແລະກະການດຳລົງຊີວິດ ລ້ຽງສັດແບບໃດ ແບບທຳມະຊາດ ຫຼືວ່າມັກແບບເກົ່າໆ ທຳມະຊາດເກົ່າໆ ແມ່ນທ່ານຜູ້ຊົມກົດຕິດຕາມໄວ້ ບໍ່ຜິດຫວັງແນ່ນອນ. ສຳລັບຄລິບນີ້ ຂໍຂອບໃຈ.